ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ສະບາຍດີພີ່ນ້ອງທາງຝັ່ງລາວ, ສະບາຍດີພີ່ນ້ອງທາງຝັ່ງໄທ. ມື້ນີ້ບ່າວວິກຊິມາເວົ້າເລື່ອງກ່ຽວກັບນ້ຳຖ້ວມໃນ ສປປ ລາວເຮົາພີ່ນ້ອງ, ເພາະວ່າຕອນນີ້ມັນກະນ້ຳຖ້ວມຫຼາຍແຂວງເນາະ ຫຼືວ່າຫຼາຍສະຖານທີ່ຢູ່ໃນປະເທດລາວເນາະ, ເນື່ອງຈາກມີຝົນຕົກ ມີພາຍຸເຂົ້າມາຢູ່ໃນປະເທດລາວເຮົານີ້ນະ. ບ່າວວິກກໍເລີຍຢາກເວົ້າມາເລື່ອງກ່ຽວກັບນ້ຳຖ້ວມນີ້ແຫຼະ. ຄວາມຄິດຂອງຄົນລາວເຮົາບາງສ່ວນເນາະ ເຫັນຫຼາຍຄົນໂພສ ໂດຍສະເພາະໃນເພຈໃຫຍ່ໆ ຫຼືວ່າເປັນຄົນບໍ່ມີຄວາມຮູ້ດອກພີ່ນ້ອງ, ແຕ່ວ່າເຂົາເປັນຄົນແບບວ່າຢາກດັງແດ່ເນາະ, ມີຊື່ສຽງໃນເພຈແດ່ນະ, ມີຄົນຕິດຕາມຫຼາຍຢູ່ 3-4 ໝື່ນຄົນເນາະ. ແຕ່ວ່າອີກກໍເຫັນຫຼາຍເພຈທີ່ເຂົາໂພສເນາະ ຄວາມຄິດຂອງເຂົາຫັ້ນນະ, ເຂົາໂພສຖາມຫາກ່ຽວກັບອິນຟູ ຫຼືວ່າຄົນດັງໃນ ສປປ ລາວເຮົາເນາະ ໃຫ້ໄປຊ່ວຍນ້ຳຖ້ວມ. ບ່າວວິກວ່າເຂົາຄິດໄດ້ແນວໃດເນາະ, ເພາະວ່າມັນມີກໍລະນີໜຶ່ງທີ່ເຈ້ນ້ອມ ລາວເປັນຄົນດັງເດ້, ລາວອາຍຸ 18-19 ປີ ລາວຊ່ວຍເຫຼືອສັງຄົມໃນເມື່ອກ່ອນທີ່ຄົນຕິດຖ້ຳຫັ້ນນະພີ່ນ້ອງ, ແລ້ວກໍຄົນຊ່ວຍນ້ຳຖ້ວມຫຍັງຕ່າງໆນານານະ, ລາວກໍໄດ້ໄປຊ່ວຍເນາະ ນ້ຳຖ້ວມ ຄົນຕິດຖ້ຳ ສູ້ຊົນໄປຊ່ວຍເນາະ, ລາວໄດ້ຮັບບໍລິຈາກເດ້ ຕອນນັ້ນເປັນດຣາມາເລື່ອງການບໍລິຈາກນະ. ບັດນີ້ຜ່ານມາ ມັນກໍມີແຕ່ຄົນຖາມຫາອິນຟູ ອິນຟູດັງ ອິນຟູດັງ ຜູ້ນັ້ນຜູ້ນີ້ຢູ່ໃນປະເທດລາວນີ້ ທີ່ເຂົາມີຊື່ສຽງ ຫຼືວ່າເປັນຄົນທີ່ແບບວ່າເປັນໂດ່ງດັງໃນເພຈ ໃນໂຊຊຽວມີເດຍຕ່າງໆຫັ້ນນະ. ຫຼາຍຄົນກໍຖາມຫາແຕ່ອິນຟູດັງ ອິນຟູດັງ, ຄົນດັງຄືບໍ່ໄປຊ່ວຍເຂົາ ນ້ຳຖ້ວມ. ເພາະວ່າຕອນນີ້ນ້ຳຖ້ວມຢູ່ໃນປະເທດລາວເຮົາ ກໍບໍ່ວ່າແຕ່ເໜືອຮອດໃຕ້ແລ້ວພີ່ນ້ອງ. ນ້ຳຖ້ວມ ບ່າວວິກຂີ່ລົດມາຢູ່ທີ່ເມືອງພິນ ແຂວງສະຫວັນນະເຂດ ຫວ່າງປະມານ 2-3 ວັນທີ່ຜ່ານມານີ້ ເຫັນເຂົ້າເຂົາຕາຍເບິດພີ່ນ້ອງເອີຍ, ເຂົ້າເນາະ ຂອງຄົນເຂົາເຮັດນາ ເຮັດໄຮ່ເຮັດນາພີ່ນ້ອງ, ເພາະວ່າມັນບໍ່ໄດ້ເປັນທົ່ງພຽງພໍປານໃດຫັ້ນນະ, ມັນເປັນຄ້ອຍເປັນໂນນແດ່ນະ, ແຕ່ວ່ານ້ຳມັນກໍຖ້ວມເຂົ້າເຂົາເບິດ ໄວ້ກີ່ໂຕນເຂົາຂີ່ລົດຜ່ານນະ. ເພາະວ່າເມື່ອກ່ອນນີ້ນ້ຳມັນຖ້ວມ ນ້ຳມັນຖ້ວມເຂົາ ເພາະວ່າຝົນຕົກໜັກເດ້ ຊ່ວງກ່ອນ ທິດສອງທິດທີ່ຜ່ານມານີ້ນະ ຝົນຕົກໜັກເນາະ, ວ່າເຮັດໃຫ້ຖ້ວມເຂົ້າຖ້ວມປາເຂົາເບິດເນາະ, ບາງຄົນກໍລ້ຽງປູລ້ຽງປາກໍໄປເບິດພີ່ນ້ອງເອີຍ, ເພາະວ່ານ້ຳມັນຖ້ວມ ເອົາຫຍັງນຳບໍ່ທັນເນາະ. ເຊິ່ງເຫດການນີ້ກໍມີຢູ່ຫຼາຍແຂວງແຫຼະພີ່ນ້ອງເອີຍ, ນ້ຳຖ້ວມມາເຮັດໃຫ້ເຂົ້າເຂົາຕາຍເບິດພີ່ນ້ອງເອີຍ ອີ່ໂຕນ. ຖ້າວ່າມັນລົງເລີຍ ມັນມີສິດຊິເກີດຂຶ້ນຊ້ອນຂຶ້ນໄດ້ອີກພີ່ນ້ອງ ເຂົ້າຫັ້ນນະ, ແມ້ວ່ານ້ຳມັນຖ້ວມເຫິງກໍຢ່າ ແລ້ວມັນລົງເທື່ອດຽວ ມັນມີໂອກາດທີ່ຈະເກີດຂຶ້ນອີກ ບ່າວວິກຄິດວ່າເດ້. ບັດນີ້ມາປັດຈຸບັນນີ້ເນາະ ມັນຢຸດຕົກປະມານ 5-6 ວັນນີ້ພີ່ນ້ອງ ມັນຢຸດຕົກ. ບັດນີ້ພາຍຸມັນເຂົ້າມາໃໝ່ບາດນີ້ ກໍຄືມື້ນີ້ວັນທີເທົ່າໃດ? ມື້ນີ້ວັນທີ 21 ພີ່ນ້ອງ 21 ເນາະ. ເຫັນຂ່າວທີ່ວ່າວັນທີ 21 ມັນຊິຢຸດຕົກ ບາງທີມັນຄຶ້ມຢູ່ພີ່ນ້ອງ. ຕອນນີ້ກໍຝົນຕົກອີກແລ້ວພີ່ນ້ອງ ເຮັດໃຫ້ນ້ຳຖ້ວມຫຼາຍບ່ອນ ໂດຍສະເພາະແບບຢູ່ທາງພາກໃຕ້ກໍເລີ່ມອັນຕະລາຍພີ່ນ້ອງ, ທາງບ້ານບ່າວວິກກໍເລີ່ມອັນຕະລາຍແລ້ວ ເພາະວ່ານ້ຳຖ້ວມຂຶ້ນສູງ. ຢູ່ທາງປາກເຊກໍຖ້ວມແລ້ວເນາະ, ຖ້ວມແລ້ວບາງສ່ວນເດ້ພີ່ນ້ອງ ຢູ່ທາງປາກເຊເນາະ, ສາລະວັນກໍຖ້ວມ, ເຊກອງກໍຍັງວ່າແຜ່ນ ຍັງອັນນັ້ນນະ, ເຊກອງກໍຖ້ວມ ເພາະວ່າມັນເປັນສັນພູ ສັນຮ່ອງຫຍັງມັນກໍຖ້ວມເນາະ. ຢູ່ທີ່ສະຫວັນນະເຂດກໍຖ້ວມ ທ່າແຂກກໍຖ້ວມ ຫຼາຍບ່ອນພີ່ນ້ອງຖ້ວມ. ບັດນີ້ຄົນຊິໄປຊ່ວຍເຫຼືອມັນບໍ່ມີໄດ໋ ບາດນີ້ຄົນຊິຊ່ວຍເຫຼືອ ທີ່ເຂົ້າໄປຊ່ວຍເຫຼືອ ເຂົາຈິງໆຈັງໆ ຊ່ວຍພີ່ນ້ອງປະຊາຊົນເຮົານະ ກໍມີແຕ່ທະຫານເທົ່ານັ້ນແຫຼະ ເທົ່າທີ່ຕາມເຄີຍເຫັນ ມີທະຫານເຂົ້າໄປຊ່ວຍເຫຼືອ. ແຕ່ວ່າຄົນທີ່ບອກວ່າອິນຟູດັງ ຄົນດັງຄືບໍ່ໄປຊ່ວຍເຫຼືອເຂົາແດ່ນະ ຊຶ່ງຈິງໆແລ້ວມັນບໍ່ແມ່ນໜ້າທີ່ຂອງອິນຟູດັງ ຫຼືວ່າຄົນດັງໃນປະເທດລາວເນາະ, ມັນບໍ່ແມ່ນໜ້າທີ່ເຂົາຈະດີນະ. ກໍຄືໜ້າທີ່ໂຕນີ້ກໍຄືເປັນໜ້າທີ່ລັດຖະບານເນາະ ນຳໜ່ວຍງານລົງໄປ ໜ່ວຍງານຕ່າງໆ ໃຫ້ການຊ່ວຍເຫຼືອທຸກແຂວງ ຈະຕ້ອງມີຄວາມພ້ອມໃນດ້ານນີ້ເນາະ ໄປຊ່ວຍເຫຼືອເຂົາ ຈະຊິມີຫຍັງໃຫ້ເຂົາແດ່ ສ່ວນອີ່ຫຍັງ ມີການຮັບຜິດຊອບຫຍັງເຂົາແດ່ເນາະ ມີການອີ່ຫຍັງເຂົາເອີ້ນ ຊ່ວຍເຫຼືອທາງໃດແດ່ເນາະ ທາງດ້ານຈິດໃຈບໍ ຫຍັງບໍ ກໍວ່າກັນໄປພີ່ນ້ອງ ຊ່ວຍເຫຼືອເຂົາ ໃຫ້ເຂົາມີກຳລັງໃຈໃນການສູ້ຊີວິດ. ເພາະວ່ານ້ຳຖ້ວມມັນເປັນແບບວ່າມັນອັນຕະລາຍຫຼາຍໆ ພີ່ນ້ອງ ເພາະວ່າໄກ່ເປັດຂອງປະຊາຊົນ ໝູໝາກາໄກ່ ງົວຄວາຍກະເອົານຳບໍ່ທັນໃດ໋ພີ່ນ້ອງ ເພາະວ່ານ້ຳຖ້ວມແຮງຫັ້ນນະ ມັນກະສູນເສຍຫຼາຍຢ່າງ ສູນເສຍລາຍຮັບ ສູນເສຍລາຍໄດ້ຫຼາຍຢ່າງ ສູນເສຍເຄື່ອງປູກຂອງຝັງ ສັດສາວາສິ່ງຂອງພີ່ນ້ອງປະຊາຊົນນີ້ກະສູນເສຍຫຼາຍຢ່າງ. ແຕ່ພີ່ນ້ອງລາວເຮົາຍັງບໍ່ທຳຄວາມເຂົ້າໃຈກັບການຜູ້ຮັບຜິດຊອບ ຜູ້ໜ່ວຍງານທີ່ກ່ຽວຂ້ອງເນາະ ໃຫ້ການຊ່ວຍເຫຼືອ ຖ້ານ້ຳຖ້ວມແຮງໆນີ້ກໍ ບ່າວວິດກໍຫວັງວ່າມີໂລດ ທີ່ແບບວ່າພີ່ນ້ອງຄົນໄທເຮົາມາຊ່ວຍເຫຼືອເນາະ ຖ້າວ່າມັນຖ້ວມແຮງນະ. ເພາະວ່າຕອນນີ້ປະເທດໄທເພິ່ນກໍນ້ຳຖ້ວມຄືກັນ ຢູ່ທີ່ຊຽງລາຍເນາະ ຢູ່ທີ່ນ່ານ ບໍ່ຮູ້ວ່າຈັງຫວັດດຽວກັນບໍ່ ຈັງຫວັດນ່ານເນາະ ທາງພາກເໜືອຂອງປະເທດໄທ ມັນກະໄດ້ຖ້ວມເໝືອນກັນ ທາງຝັ່ງນັ້ນກະໄດ້. ເປັນກຳລັງໃຈພີ່ນ້ອງເຮົາທຸກຄົນເນາະ ໃຫ້ຜ່ານພົ້ນໄປດ້ວຍດີ. ເພາະວ່າປະເທດໄທເຮົາກະຖ້ວມຢູ່ ແຕ່ວ່າກໍມີໜ່ວຍງານທາງພາກລັດເນາະ ຫຼາຍໜ່ວຍງານທີ່ເຂົາໄປຊ່ວຍເຫຼືອເນາະ ທາງດ້ານເອກະຊົນກໍມີ. ແຕ່ວ່າມອງມາປະເທດລາວນີ້ກະ ໂອ້ ຍາກໆ ພີ່ນ້ອງເອີຍ ການຊ່ວຍເຫຼືອໃນການນ້ຳຖ້ວມ ໃນທຸກເຫດການແຕ່ລະເທື່ອມັນກະຍາກ ມີແຕ່ປະຊາຊົນຊ່ວຍກັນເອງ ມີແຕ່ປະຊາຊົນຊ່ວຍເຫຼືອກັນແຫຼະພີ່ນ້ອງເອີຍ. ບໍ່ວ່າຈະເປັນອິນຟູດັງ ບໍ່ວ່າຈະເປັນຄົນທີ່ມີຊື່ສຽງ ຄົນທີ່ມີບໍລິສັດ ທີ່ແບບວ່າເຂົາມີຈິດໃຈເມດຕາ ມີທຶນມີຮອນ ມີເງິນມີຄຳ ແລ້ວເຂົາກໍຊ່ວຍເຫຼືອຄືກັນພີ່ນ້ອງເອີຍ ໃນປະເທດລາວເຮົາ. ແຕ່ວ່າຫຼາຍຄົນໃຫ້ອິນຟູດັງໄປຊ່ວຍ ຄົນດັງໄປຊ່ວຍ ແຕ່ວ່າເຂົາບໍ່ຢາກຊ່ວຍກໍບໍ່ໄດ້ຜິດຜູ້ໃດເດ້ເນາະ. ສຳລັບອິນຟູດັງ ຫຼືວ່າຄົນດັງໃນປະເທດລາວນະ ຖືວ່າເຂົາບໍ່ຢາກຊ່ວຍກໍບໍ່ຜິດຜູ້ໃດເດ້ເນາະ ເພາະວ່າເຂົາບໍ່ຢາກຊ່ວຍນະ. ຖ້າວ່າເຂົາຈິດໃຈດີ ເຂົາຢາກຊ່ວຍ ມັນກໍຫຼາຍຄືກັນ ຄົນທີ່ເຂົາຢາກຊ່ວຍ. ແຕ່ວ່າຄົນທີ່ຮັບເຄື່ອງເຂົາ ຮັບເງິນຮັບຄຳ ເຄື່ອງບໍລິຈາກຫຍັງຕ່າງໆ ຈະມີຄວາມຊື່ສັດບໍລິສຸດ ເຂົາຈັ່ງຊິ ເທື່ອໜ້າເຂົາກໍຊິຊ່ວຍເຫຼືອອີກຫັ້ນນະ. ຄືທີ່ຜ່ານມາ ເຈ້ນ້ອຍເພິ່ນກໍຊ່ວຍເຫຼືອສັງຄົມຫຼາຍຢ່າງ ແຕ່ວ່າບໍ່ໄດ້ມີຄວາມຊື່ສັດ ກໍເປັນດຣາມາໃຫຍ່ເປັນເດືອນພີ່ນ້ອງ ກໍມີເຫດການທີ່ເຫັນຕະຫຼອດເນາະ. ມາຄັ້ງນີ້ອີກ ພີ່ນ້ອງປະຊາຊົນເຮົາກໍ ບ່າວວິດກໍເຫັນຫຼາຍຄົນທີ່ເຂົາເຮັດເຂື່ອນເຈື່ອນເອງ ໂດຍສະເພາະທາງບ້ານດອນລອຍ ເມືອງໂຂງ ແຂວງຈຳປາສັກເນາະ ທາງພາກໃຕ້ ສປປ ລາວ ເຂົາກໍເຮັດເຂື່ອນເຈື່ອນເອງ ເອົາໄມ້ໄຜ່ມາສັກເຮັດເຂື່ອນເຈື່ອນ ພໍບັນເທົາໄປ. ແຕ່ມີຫຼາຍບ້ານຫຼາຍເມືອງເລີຍ ດິນເຈື່ອນໄປເບິດແຫຼະພີ່ນ້ອງເອີຍ ເຮັດໃຫ້ເນື້ອທີ່ຂອງເກາະໃນດອນນັ້ນກໍແຄບເຂົ້າໄປນັບມື້ ນັບມື້ນັບໜ້ອຍລົງຫັ້ນນະເນາະ ສະຖານທີ່ບ້ານເມືອງດັ່ງກ່າວ ເພາະເຂົາບໍ່ໄດ້ກັນເຈື່ອນເດ້. ບາງບ້ານບາງເມືອງກໍບໍ່ທັນມີສະພານຂ້າມຫຍັງຫັ້ນນະ. ຖືວ່ານ້ຳຖ້ວມມາກໍເປັນການຍາກລຳບາກໃນການໃຊ້ຊີວິດຂອງພີ່ນ້ອງປະຊາຊົນຄືກັນເນາະ. ພໍ່ແມ່ບ່າວວິດທາງບ້ານກໍເພິ່ນເປັນຫ່ວງບ່າວວິດຄືກັນ ເພາະວ່າບ່າວວິດຕອນນີ້ ບ່າວວິດຢູ່ແຂວງສະຫວັນນະເຂດເນາະ ມີຢູ່ເທິງພູວ່າຊັ້ນຊະ ມີພູເນາະ ພູກໍບໍ່ສູງ ແຕ່ວ່າກໍຍັງປອດໄພຢູ່ພີ່ນ້ອງ ສຳລັບບ່າວວິດເນາະ ເພາະວ່າຢູ່ເທິງພູ. ສຳລັບຄົນທີ່ຢູ່ຄ້ອຍກໍນ້ຳຖ້ວມໄປເບິດແລ້ວພີ່ນ້ອງ ນ້ຳຖ້ວມໄປເບິດແລ້ວຕອນນີ້ເນາະ. ຕອນນີ້ກໍທາງບ້ານບ່າວວິດເພິ່ນກໍໄດ້ສີເຂົ້າສີນ້ຳ ເກັບເຄື່ອງເກັບຂອງໄວ້ເບິດແລ້ວ ເພາະວ່າມັນກໍຊິຖ້ວມແລ້ວ ບ້ານບ່າວວິດເນາະ ໃກ້ໆກັນກັບດອນນາງລອຍນີ້ແຫຼະ ໃກ້ຊິຖ້ວມໄປເບິດແລ້ວ. ກໍເປັນກຳລັງໃຈພີ່ນ້ອງເຮົາຊາວລາວທຸກຄົນເນາະ ເປັນກຳລັງໃຈໃຫ້ກັນ ຊ່ວຍເຫຼືອຊຶ່ງກັນແລະກັນເດີພີ່ນ້ອງເດີ. ຫຼືວ່າເອົາຕົວລອດເດີພີ່ນ້ອງເດີ ເພາະວ່າອາໄສໜ່ວຍງານເພິ່ນກໍບໍ່ຄອງພີ່ນ້ອງເອີຍ ຈັກຍາມໃດເພິ່ນຊິມາຊ່ວຍເຫຼືອເຮົາ ເພາະວ່ານ້ຳຖ້ວມມັນກໍຫຼາຍສະຖານທີ່ເນາະ. ກໍເປັນກຳລັງໃຈພີ່ນ້ອງຊາວໄທເອງເນາະ ທີ່ຈັງຫວັດນ່ານ ຂໍໃຫ້ພົ້ນຜ່ານວິກິດນີ້ໄປດ້ວຍດີ ຂໍໃຫ້ທຸກຄົນປອດໄພ ທັງຝັ່ງລາວຝັ່ງໄທນະພີ່ນ້ອງ. ກໍທ້າຍຄລິບນີ້ກໍບ່າວວິດກໍຂໍຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປນະພີ່ນ້ອງເນາະ. ສະບາຍດີ.